ເຊິ່ງວ່າໃນໄລຍະ 9 ເດືອນຂອງຕົ້ນປີ 2025 ທາງຄະນະພັກເມືອງສີໂຄດຕະບອງ ໄດ້ເອົາໃຈໃສ່ນຳພາວຽກງານອົງການຈັດຕັ້ງມະຫາຊົນ, ເຊິ່ງສະຫະພັນແມ່ຍິງເມືອງໄດ້ມີການອະນຸມັດໃນສະຫະພັນແມ່ຍິງຮາກຖານໂຮງຮຽນ ແລະ ກໍຮັບເອົາສະມາຊິກກ້າວໜ້າເຂົ້າເປັນສະມາຊິກສະຫະພັນແມ່ຍິງຈຳນວນ 689 ຄົນ. ການນຳພາຈັດຕັ້ງປະຕິບັດວຽກງານຮອບດ້ານ 9 ເດືອນຕົ້ນປີ 2025 ອົງຄະນະພັກເມືອງສີໂຄດຕະບອງ ໄດ້ເອົາໃຈໃສ່ນຳພາວຽກງານອົງການຈັດຕັ້ງມະຫາຊົນ ສະແດງອອກຄື ວຽກງານສະຫະພັນກຳມະບານ ໄດ້ເປີດກອງປະຊຸມຄົບຄະນະບໍລິຫານງານສະຫະພັນກຳມະບານເມືອງຄັ້ງທີ 1 ສະໄໝທີ 10 ປະຈຳໄຕມາດ 1 ແລະ 2 ໄດ້ເປີດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານທົ່ວເມືອງສີໂຄດຕະບອງ ສະໄໝທີ 10 ແລະ ຈັດປາຖະກະຖາວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 69 ປີ, ໄດ້ມອບໂອນກຳມະບານຮາກຖານ ໂຮງຈັກໂຮງງານສາມຮາກຖານ ມີສະມາຊິກ 113 ຄົນ, ໄດ້ລົງຊຸກຍູ້ການສ້າງຕັ້ງກຳມະບານຮາກຖານໃໝ່ຢູ່ສາມໂຮງຮຽນເອກະຊົນ. ນອກຈາກນີ້ ຍັງຂະຫຍາຍສະມາຊິກກອງທຶນຊ່ວຍເຫຼືອຊຶ່ງກັນແລະກັນໄດ້ 26 ຄົນ, ປະຕິບັດນະໂຍບາຍໃຫ້ສະມາຊິກກອງທຶນໃນເວລາເຈັບເປັນຈຳນວນ 18 ຄົນ, ວຽກງານສະຫະພັນແມ່ຍິງ ປັດຈຸບັນສະມາຊິກທັງໝົດແມ່ນ 6,602 ຄົນ, ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ, ເປີດກອງປະຊຸມປະກາດແຕ່ງຕັ້ງປະທານ, ຮອງປະທານ ແລະ ຄະນະສະຫະພັນແມ່ຍິງຮາກຖານ, ໄດ້ອະນຸມັດໃຫ້ສະຫະພັນແມ່ຍິງຮາກຖານໂຮງຮຽນ ຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກສະຫະພັນແມ່ຍິງລາວຈຳນວນ 689 ຄົນ, ລົງປະເມີນຄອບຄົວຜູ້ຖືກເຄາະຮ້າຍຈາກການຄ້າມະນຸດ, ຕິດຕາມຊຸກຍູ້ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 3D ຢູ່ບັນດາຫ້ອງການອ້ອມຂ້າງເມືອງ, ໂຮງຮຽນ ແລະ 60 ບ້ານ. ສຳລັບວຽກງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ສຳເລັດການເຜີຍແຜ່ມະຕິ 11 ຂອງຜູ້ແທນຊາວໜຸ່ມທົ່ວເມືອງສີໂຄດຕະບອງ, ຫວນຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ເປີດກອງປະຊຸມປະເມີນຂໍ້ແຂ່ງຂັນສີ່ບຸກປະຈຳປີ 2024 ມີຈຳນວນ 114 ໜ່ວຍ, ຈັດປະເພດແຂ່ງໄດ້ 109 ໜ່ວຍ. ພ້ອມນີ້ຍັງສາມາດປະເມີນຂໍ້ແຂ່ງຂັນ 3D ສີ່ຮູ້ຂອງເຍົາວະຊົນທັນວາ 60 ກອງ, ສະເລ່ຍ 85.71 ສ່ວນຮ້ອຍ.